ສະບາຍດີທຸກຄົນເນາະ, ບາດນີ້ເຮົາມາຕໍ່ EP ທີ 3 ແລ້ວທຸກຄົນເນາະ, ກະເອີ້ນວ່າເດີນທາງມາຮອດ EP 3 ແລ້ວເນາະ. EP 3 ຂອງເຮົາກະຄືຈະໄປຮຽນຮູ້ກ່ຽວກັບການເອົາເງິນເຂົ້າເທຣດເນາະ ວ່າມີຈັກຮູບແບບເນາະ. ໂຕນີ້ກະເປັນ EP 2 ເນາະ, EP ທີ 2 ທີ່ວ່າເຮົາຮຽນໄປມື້ຕະແລ້ວເນາະ, ມື້ແລ້ວຫັ້ນ. ຄັນວ່າໃຜບໍ່ເຂົ້າໃຈກະຄືວ່າແຫຼະ ໃຫ້ເບິ່ງຄືນ ຢ້ຳຄືນຫຼາຍໆເນາະ, ສາມສີ່ຄລິບ ສາມສີ່ຮອບ ມັນຈະເຂົ້າໃຈໄວເນາະ. ແລະ ຄລິບນີ້ເຮົາກະຈະມາຮຽນຮູ້ກ່ຽວກັບການເຕີມຖອນເນາະ. ແລ້ວກະກ່ອນທີ່ວ່າຈະໄປຊົມຄລິບ ຫຼື ເຂົ້າໄປຮຽນຮູ້ກ່ຽວກັບການເທຣດເນາະ, ກະຢ່າລືມເນາະ ກົດໄລ ກົດແຊເນາະ ກົດຕິດຕາມໄວ້ແດ່ເນາະ, ເພື່ອຈະບໍ່ໃຫ້ພາດຄລິບຕໍ່ໆໄປເນາະ. ຝາກທຸກຄົນໄວ້ປະມານນັ້ນເນາະ. ດຽວເຮົາໄປຮຽນຮູ້ກ່ຽວກັບການເຕີມຖອນເລີຍ. ຄືການເຕີມຖອນເນາະ ຫຼືວ່າການຝາກຖອນຂອງແພລດຟອມ BitTrade ເນາະ, ເຮົາຈະຝາກໄດ້ແນວໃດເນາະ. ໂດຍຫຼັກໆແລ້ວເນາະ ມັນກໍຈະຝາກຖອນໄດ້ຢູ່ສອງຮູບແບບເນາະ. ຮູບແບບຄື ຮູບແບບທີໜຶ່ງກໍຄືການຝາກຖອນແບບທາງນອກເນາະ. ທາງນອກແບບໃດ? ກໍຄືເຮົາຈະຕ້ອງເຕີມທາງນອກມາ. ຕົວຢ່າງ ເຮົາຊິເຕີມຈາກ Binance ມາເນາະ. ຕົວຢ່າງ ເຮົາຊິເຕີມຈາກ Binance ມາ. ຄັນວ່າເຮົາຊິເຕີມຈາກ Binance ມາ ເຮົາຕ້ອງໄດ້ເບິ່ງເຊນໃຫ້ມັນດີໆເນາະ. ເບິ່ງເຊນກໍຄືເປັນຕົວນີ້ເນາະ BEP20 ເນາະ. ຄັນວ່າເຮົາເລືອກເຊນຜິດເນາະ ມັນກໍຈະເຕີມຖອນບໍ່ໄດ້ເນາະ. ເພາະວ່າໂຕແພລດຟອມ BitTrade ໂຕນີ້ເນາະ ມັນກໍຈະຮັບຢູ່ແຕ່ເຊນດຽວນັ້ນເນາະ, ເຊນດຽວນີ້ເລີຍເນາະ. ພຽງແຕ່ວ່າເຮົາຮັບແຕ່ໂຕນີ້ ແລ້ວກໍຕ້ອງເປັນສະກຸນເງິນທີ່ນຳໃຊ້ແມ່ນ USDT ເນາະ. Wallet ນຳໃຊ້ກໍຄື BEP20 ເນາະ, ເຫັນບໍ່ ໂຕນີ້ເລີຍເນາະ. ການເຕີມເຂົ້າມາເນາະ ຄັນວ່າຜູ້ທີ່ວ່າເຄີຍໃຊ້ Binance ເນາະ ກໍໜ້າຊິຮູ້ວິທີໃຊ້ເນາະ, ແຕ່ວ່າຜູ້ທີ່ວ່າບໍ່ເຄີຍກໍບໍ່ຟ້າວໃຊ້ເທື່ອເນາະ. ມັນຈະມີລິງເນາະ ຫຼືວ່າ QR code ໂຕນີ້ ເຫັນບໍ່? QR code ຫຼືວ່າລິງ ເຮົາກໍລອກລິງນີ້ໄປວາງໃສ່ໃນ BitTrade ເນາະ, ບໍ່ແມ່ນ ເອົາໄປວາງໃສ່ເນາະ ໃນ Binance ເນາະ, ກະເປົາ Binance ແລ້ວເຮົາກໍໂອນເຂົ້າມາເນາະ ຈຶ່ງໄດ້ເນາະ. ແຕ່ວ່າຜູ້ທີ່ວ່າບໍ່ເຄີຍໃຊ້ກໍບໍ່ຢາກແນະນຳໃຫ້ໃຊ້ເນາະ ທາງນອກ ເພາະວ່າມັນອາດໃຫ້ເຮົາຜິດພາດໄດ້ຫັ້ນນະ ຄັນວ່າຜູ້ບໍ່ເຄີຍໃຊ້ເນາະ. ການຖອນອອກກໍເຊັ່ນດຽວກັນເນາະ, ການຖອນເຮົາກໍຕ້ອງໄດ້ໄປເອົາລິງກະເປົາແບບນີ້ແຫຼະ ຈາກກະເປົາ Binance ມາໃສ່ໂຕນີ້ເນາະ, ແລ້ວກໍໃສ່ຈຳນວນເງິນ ໃສ່ 2FA ແລ້ວກໍກົດຖອນໄດ້ເນາະ. ເຮົາຕ້ອງໃສ່ເຊນເນາະ, ເຊນກໍຕ້ອງເອົາຈາກ Binance ມາ ກໍຕ້ອງເປັນເຊນທີ່ວ່າ BEP20 ເນາະ ເທົ່ານັ້ນ ຈຶ່ງສາມາດຖອນອອກໄປໄດ້ເນາະ. ອັນນີ້ການຝາກຖອນແບບທາງນອກເນາະ. ຄືຂ້ອຍຈະແນະນຳໃຫ້ເນາະ ຄັນວ່າຜູ້ທີ່ວ່າບໍ່ຖະໜັດເລື່ອງນີ້ ການຝາກຖອນທາງນອກເນາະ ກະບໍ່ແນະນຳໃຫ້ໃຊ້ທາງນອກເນາະ, ເພາະວ່າບາງຄົນທີ່ວ່າບໍ່ຮູ້ໃຊ້ເນາະ ເຮັດໄປມົ້ວໆເລີຍຫັ້ນນະ ມັນອາດຈະເຮັດໃຫ້ເຮົາເສຍເງິນໄດ້ເນາະ. ແລ້ວກະມັນຈະມີຄ່າທຳນຽມເນາະ, ການຝາກຖອນອອກທາງນອກ ກະຄືຄ່າທຳນຽມເຮົາກະຈະຢູ່ 1 USDT ເນາະ ຕໍ່ໜຶ່ງທຸລະກຳ ຫຼືວ່າໜຶ່ງຄັ້ງເນາະ. ບາດນີ້ເນາະ ເຮົາກໍຈະໄປຕໍ່ກ່ຽວກັບການຝາກຖອນແບບພາຍໃນ. ການຝາກຖອນແບບພາຍໃນເນາະ ຫຼືວ່າຝາກຖອນ BitTrade ນີ້ນະ ເຮົາຈະເຕີມຖອນແບບ P2P ເນາະ. P2P ກໍຄືແບບພາຍໃນ ຫຼືເອີ້ນວ່າຜ່ານບຸກຄົນເນາະ, ເອີ້ນວ່າຈະມີຄົນເຕີມໃຫ້ເຮົາເນາະ. ມັນກໍຈະມີກຸ່ມເນາະ ກຸ່ມອຳນວຍຄວາມສະດວກໃຫ້ເຮົາ. ຕົວຢ່າງ ກຸ່ມຊື້ຂາຍ ກຸ່ມເຕີມຖອນ ເຮົາກໍສາມາດເຕີມຖອນຢູ່ໃນກຸ່ມຫັ້ນໄດ້ເລີຍເນາະ. ວິທີເຕີມກໍງ່າຍໆເນາະ, ໜຶ່ງ ເຮົາຈະຕ້ອງໄດ້ຢືນຢັນຕົວຕົນກ່ອນເນາະ, ຢືນຢັນຕົວຕົນຈຶ່ງສາມາດເຕີມໄດ້ໃນກຸ່ມເນາະ. ເອກະສານກໍຄືບັນຊີທະນາຄານເນາະ, ຕົວນີ້ກໍຄືຢາກໃຫ້ຢືນຢັນຕົວຕົນເນາະ ກ່ອນເຕີມຖອນທຸກຄັ້ງ ເຮັດທຸລະກຳທຸກຄັ້ງໃນກຸ່ມເນາະ ເພື່ອຄວາມປອດໄພເນາະ, ເພາະວ່າມິດສາຊີບມັນຫຼາຍເນາະ. ແລ້ວວິທີເຕີມກໍງ່າຍໆເນາະ, ເຮົາພຽງແຕ່ຂໍ QR code ຈາກກຸ່ມເຕີມຖອນ, ພໍເຮົາໄດ້ເອົາມາແລ້ວ ເຮົາກໍມີແຕ່ໂອນເງິນເນາະ, ໂອນເງິນໃຫ້ກັບຜູ້ຮັບເຕີມ ແລ້ວແຈ້ງລົງກຸ່ມເນາະ ພ້ອມກັບຊື່ຫຼິ້ນຂອງ BitTrade ລົງໄປເນາະ, ແລ້ວກໍລໍຖ້າຜູ້ຮັບເຕີມຫັ້ນມາເຫັນແລ້ວ ເພິ່ນກໍຈະເຕີມໃຫ້ເຮົາເລີຍເນາະ. ອັນນີ້ການເຕີມຖອນເນາະ. ແລ້ວກະກ່ອນທີ່ວ່າເຮົາຈະເຕີມທຸກຄັ້ງເນາະ ເຮົາຕ້ອງໄດ້ໃສ່ຄຳອະທິບາຍຕາມກຸ່ມທີ່ວ່າເພິ່ນແນະນຳໃຫ້ມາເນາະ ເພິ່ນຈຶ່ງຈະເຕີມໃຫ້ເນາະ. ແລ້ວວິທີຖອນເດ ວິທີຖອນຂອງເຮົາກະງ່າຍໆເນາະ, ເຮົາກໍເຂົ້າໄປໜ້າກະດານເທຣດ ຫຼືວ່າເຂົ້າໄປ BitTrade ເນາະ, ເຂົ້າໄປກະເປົາ Wallet ຂອງເຮົາເນາະ, ແລ້ວຄລິກຄຳວ່າຖອນເນາະ. ຖອນແລ້ວມັນຈະຂຶ້ນໂຊໜ້າຕາມາ ໜຶ່ງ ໃສ່ຈຳນວນເງິນ, ສອງ ຊື່ຜູ້ຮັບຖອນ ແລ້ວກໍສາມ ຄຳອະທິບາຍ ຫຼືວ່າ 2FA ເນາະ ຕອນທ້າຍເນາະ. ຊື່ຖອນຊິເອົາຢູ່ເກີມາເນາະ, ຊື່ຖອນເຮົາຈະຕ້ອງໄປຂໍຢູ່ກຸ່ມຊື້ຂາຍເນາະ, ກຸ່ມຊື້ຂາຍເທົ່ານັ້ນເນາະ. ເຮົາໃຫ້ພິມໄປເລີຍວ່າ ຂໍຊື່ຖອນແດ່ເນາະ, ແລ້ວອາຈານເພິ່ນກໍຊິສົ່ງຊື່ຖອນໃຫ້ ແລ້ວເຮົາກໍເອົາຊື່ຖອນໂຕນັ້ນໄປໃສ່ໂຕບ່ອນຊື່ຖອນຫັ້ນເນາະ, ແລ້ວເຮົາກໍຖອນໄປ. ພໍຖອນສຳເລັດແລ້ວ ກໍໃຫ້ແຄບເນາະ, ແຄບບິນໂຕທີ່ວ່າເຮົາຖອນຫັ້ນນະ ເພື່ອເປັນຫຼັກຖານເນາະ ວ່າເຮົາຖອນແລ້ວຫັ້ນນະ, ແລ້ວແຈ້ງລົງກຸ່ມພ້ອມກັບ QR code ເນາະ, ແລ້ວເພິ່ນມາເຫັນ ເພິ່ນກໍຈະໂອນເງິນກີບໃຫ້ເຮົາເລີຍເນາະ. ອັນນີ້ວິທີຖອນ ແລະ ເຕີມເນາະ ງ່າຍໆ ການຝາກຖອນພາຍໃນເນາະ. ໂອເຄ ບາດນີ້ແພລດຟອມ Bitrade ເນາະ ມີຄວາມປອດໄພແນວໃດເນາະ? ຄວາມປອດໄພນີ້ກໍຄືລະດັບສາກົນເລີຍເນາະ. ໜຶ່ງກໍຄືເຮົາຈະມີ 2FA ເນາະ ເປັນລະຫັດໜຶ່ງທີ່ວ່າມີຄວາມປອດໄພສູງ. ຄັນວ່າຄົນນັ້ນບໍ່ໂຊ QR code ຂອງ 2FA ໃຫ້ໃຜເນາະ, ມັນກໍຈະບໍ່ມີໃຜທີ່ວ່າຈະເຂົ້າບັນຊີເຮົາໄດ້ເນາະ. ຄັນວ່າເຮົາໂຊໂຕນັ້ນໄປເດ ແນ່ນອນເຂົາຈະເຂົ້າບັນຊີເຮົາໄດ້ເນາະ. ແລ້ວກະເຮົາເຂົ້າເຖິງໄດ້ທຸກເວລາເນາະ, ມີແຕ່ພຽງອິນເຕີເນັດເນາະ. ແຕ່ວ່າໂຕ 2FA ເນາະ, 2FA ນີ້ເຮົາບໍ່ມີອິນເຕີເນັດເຮົາກໍເຂົ້າໄດ້ເນາະ, ແຕ່ວ່າແພລດຟອມເຮົາຕ້ອງມີອິນເຕີເນັດເນາະ, ແພລດຟອມ Bitrade ເຮົາຕ້ອງມີອິນເຕີເນັດຈຶ່ງເຂົ້າໄດ້ເນາະ. ແລ້ວກະວິທີໃຊ້ຂອງມັນກໍງ່າຍເນາະ, ສະດວກເນາະ, ບໍ່ສັບສົນຫຼາຍເນາະ ສຳລັບ 2FA ເນາະ. ອັນນີ້ຄືຄວາມປອດໄພຂອງລະບົບ Bitrade ເນາະ. ສຳລັບຄລິບນີ້ເຮົາກໍຮຽນສ່ຳນີ້ໄປກ່ອນເນາະ, ຮຽນເທື່ອລະເລັກເທື່ອລະນ້ອຍໄປ ຄືແຕ່ລະຄລິບທີ່ວ່າຂ້ອຍແນະນຳໃຫ້ເນາະ, ຮຽນເທື່ອລະເລັກເທື່ອລະນ້ອຍໄປເນາະ. ແລ້ວກໍກ່ອນອື່ນເນາະ ກໍຢ່າລືມເນາະ ກົດໄລກົດແຊເນາະ, ກົດຕິດຕາມຄລິບນີ້ໄວ້ ແລ້ວໄປຕໍ່ EP ທີ 4 ເດີທຸກຄົນເດີ. ຂອບໃຈທຸກຄົນເນາະ ທີ່ວ່າເຂົ້າຊົມຈົນຈົບຄລິບ.